ພື່ອນຮ່ວມຊາດທີ່ເຄົາລົບ ແລະ ຮັກແພງ, ຂ້າພະເຈົ້າ ນາງປະທຸມມາ ນາງໄມ້ ວິລະຊົນ ສີທອງ ຈາກສ່ວນເລິກຂອງຫົວໃຈຂອງຜູ້ເປັນພັນລະຍານັກຮົບແຂ່ງຂັນທົ່ວປະເທດໃນຄາວນັ້ນ, ທັງມີຄວາມທະນົງໃຈ, ທັງມີຄວາມເຈັບແຄ້ນທີ່ຝັງເລິກໃນຫົວອົກຕະຫຼອດມາ. ຂ້າພະເຈົ້າສຸດທີ່ເທີດທູນທະນົງໃຈໃນຄວາມອົດທົນຕໍ່ກັບການທໍລະມານແບບປ່າເຖື່ອນຂອງສັດຕູໃນຄາວນັ້ນ. ບໍ່ຮູ້ວ່າເພິ່ນອົດໄດ້ແນວໃດ ຫຼື ຈິດໃຈ ແລະ ຮ່າງກາຍຂອງເພິ່ນເຮັດດ້ວຍເຫຼັກບໍ? ເມື່ອອ້າຍສີທອງຖືກຈັບ, ເພິ່ນບໍ່ຍອມຮັບເອົາຍົດຖາເງິນທອງທີ່ສັດຕູສະເໜີໃຫ້. ດ້ວຍເຫດນັ້ນ, ສັດຕູຈຶ່ງລົງມືທໍລະມານຢ່າງໂຫດຮ້າຍປ່າເຖື່ອນ. ພວກເຂົາມັດເປ້ຊອກອ້າຍສີທອງໄວ້ກາງແຈ້ງ, ຕາກແດດ, ຕາກຝົນ, ຮີ້ນກັດ, ຍຸງກິນຕະຫຼອດຄືນ, ຫິວນ້ຳ, ຫິວເຂົ້າ, ເມື່ອຍລ້າ, ຊ້ຳຍັງຖືກທຸບຕີທໍລະມານຫຼາຍວັນຕິດຕໍ່ກັນ, ເຮັດໃຫ້ອ້າຍສີທອງສະຫຼົບສະໄຫຼໄປຫຼາຍຄັ້ງ, ແລ້ວຍັງຖືກພວກມັນເອົາເຫຼັກສີແດງດາດ, ເຜົາລຳຕົວ, ເຜົາໜ້າ. ຄວາມເຈັບປວດທໍລະມານນັ້ນເໜືອກວ່າຄົນເຮົາຈະທົນໄດ້, ແຕ່ອ້າຍສີທອງກໍບໍ່ຍອມໄຂຄວາມລັບໃຫ້ສັດຕູ. ເພາະເຂົ້າໃຈວ່າຊີວິດຂອງຕົນເອງນັ້ນຄົງບໍ່ທຽບໄດ້ກັບໂຊກຊະຕາກຳຂອງຊາດ, ປະຊາຊົນ ແລະ ການປະຕິວັດທີ່ພວມແຕກໜໍ່ອອກຈາວໃນເວລານັ້ນ. ກ່ອນຈາກໄປສະໜາມຮົບຄັ້ງສຸດທ້າຍ, ເວລານັ້ນຄອບຄົວພົບກັບຄວາມຫຍຸ້ງຍາກ, ລູກບໍ່ສະບາຍ, ເຂົ້າຂາດແລງແກງຂາດໝໍ້, ຜູ້ຄ້ຳຄອບຄົວກໍມີແຕ່ອ້າຍສີທອງ. ແຕ່ອ້າຍສີທອງກໍຍັງຕັດສິນໃຈເຂົ້າຮ່ວມສະໜາມຮົບປ້ອງກັນນະຄອນຫຼວງ. ເມື່ອອ້າຍສີທອງຖືກເຈັບໜັກ, ແທນທີ່ຈະໃຫ້ອ້າຍນ້ອງຕົນເອງເອົາຕົນເອງອອກຈາກສະໜາມຮົບ, ແຕ່ລາວພັດເລືອກທີ່ຈະຕໍ່ສູ້ຕໍ່, ອອກຄຳສັ່ງໃຫ້ລູກນ້ອງຖອຍອອກຈາກສະໜາມ. ລາວພັດສືບຕໍ່ຕໍ່ສູ້ສະກັດກັ້ນການບຸກໂຈມຕີຂອງສັດຕູ, ເພື່ອຮັກສາຄວາມປອດໄພການຕີຖອຍຂອງບັນດາສະຫາຍອ້າຍນ້ອງ, ເພື່ອຮັກສາກຳລັງໃນການຕໍ່ສູ້ໃນສະໜາມຮົບໜ້າຂອງການປະຕິວັດ. ອ້າຍສີທອງປະເຊີນໜ້າກັບພວກສັດຕູທີ່ມີກຳລັງເໜືອກວ່າ, ສູ້ຢັນພວກມັນຈົນໝົດລູກປືນລູກສຸດທ້າຍທີ່ລູກນ້ອງຮວບຮວມປະໄວ້ໃຫ້, ຈົນໃນທີ່ສຸດກໍອຸ້ມເອົາລະເບີດທັງໝົດ ແລ້ວກິ້ງຕົວເຂົ້າໃສ່ລົດຫຸ້ມເກາະ, ລະເບີດລົດສັດຕູຈົນພັງທະລາຍ ແລະ ສາມາດຢັບຢັ້ງສັດຕູໄວ້ໄດ້, ຊ່ວຍໃຫ້ອ້າຍນ້ອງອອກຈາກສະໜາມຮົບໄປເຖິງເຂດປອດໄພ. ແລະ ຊີວິດຂອງອ້າຍສີທອງກໍຈົບລົງໃນ ນະ ທີ່ນີ້ ໂດຍທີ່ບໍ່ໄດ້ກູ້ຊາກສົບມາໄວ້ອາໄລເລີຍ. ພະບໍ່ໄດ້ສູດມົນໃຫ້ພອນແກ່ອ້າຍສີທອງເລີຍ, ກາຍເປັນຄົນຕາຍໂຫງ. ຊາກສົບອ້າຍສີທອງຖືກສັດຕູຂວ້າງແກວ່ງລົງຫຼຸມຝັງສົບລວມໝູ່ຢ່າງໜ້າສົມເພດເວທະນາ. ຄອບຄົວບໍ່ໄດ້ຮອດກະດູກເພື່ອມາເຮັດບຸນທຳທານ. ລາວຈຶ່ງຈາກໄປໂດຍບໍ່ໄດ້ສັ່ງລູກສັ່ງເມຍ, ປະລູກອ່ອນອາຍຸບໍ່ເຖິງປີ ໃຫ້ເປັນກຳພ້າຕາມຍັດຖາກຳ, ເຕີບໃຫຍ່ໂດຍການສົ່ງຍື່ນຄາບເຊົ້າຄາບແລງຈາກຊາວບ້ານ. ໂອ້ຍ ອ້າຍສີທອງເອີຍ, ຫົວໃຈຂອງອ້າຍເຮັດດ້ວຍຫຍັງນໍ ຈຶ່ງກ້າປະລູກປະເມຍໄວ້ກັບຄວາມອະນາຖາແບບນີ້? ຕອນນັ້ນ, ຕອນທີ່ເຈົ້າຂ້າສັດຕູແລ້ວໂຕນຄຸກອອກມາຫັ້ນນາ, ຄອບຄົວເຮົາໄດ້ມີໂອກາດຢູ່ນຳກັນພຽງແຕ່ໜ້ອຍດຽວ, ແຕ່ກໍມີຄວາມສຸກຈົນບໍ່ມີສິ່ງໃດມາປຽບທຽບໄດ້. ແຕ່ດຽວນີ້ເຈົ້າຈາກໄປຊົ່ວກາລະນາ, ເຈົ້າຈະໃຫ້ລູກ, ເຈົ້າຈະໃຫ້ເມຍຂອງເຈົ້າມີຊີວິດຢູ່ຕໍ່ໄປແນວໃດອ້າຍ? ວັນທີ່ວິລະຊົນ ສີທອງ ສິ້ນລົມຫາຍໃຈ, ລາວມີອາຍຸພຽງແຕ່ 35 ປີເທົ່ານັ້ນ. ລາວຄວນມີຊີວິດ ມີຄວາມສຸກກັບຄອບຄົວອີກຍາວນານ. ແຕ່ອ້າຍສີທອງເລືອກທີ່ຈະອຸທິດໃຫ້ແກ່ປະເທດຊາດເພື່ອພວກເຮົາໃນມື້ນີ້. ປີນີ້ຄົບຮອບ 100 ປີວັນຄ້າຍວັນເກີດ ແລະ 65 ປີແຫ່ງວັນເສຍສະຫຼະຊີວິດປົກປ້ອງນະຄອນຫຼວງວຽງຈັນຂອງພວກເຮົາຈົນຢາດເລືອດສຸດທ້າຍ. ຂໍເຊີນຊວນເພື່ອນຮ່ວມຊາດທຸກທ່ານ ຮ່ວມກັນທຳບຸນກິນທານ ອາໄລຮັກເຖິງເພິ່ນ ໃນວັນທີ 15 ທັນວາ 2025 ນີ້, ວັນທີ່ຊີວິດໜຸ່ມເພິ່ນສິ້ນສຸດ ແລະ ເພິ່ນຈາກໂລກນີ້ໄປຕະຫຼອດກາລະນານ, 15 ທັນວາ 1960. ເພື່ອນຮ່ວມຊາດທີ່ເຄົາລົບ ແລະ ຮັກແພງ, ຂ້າພະເຈົ້າສຸດທີ່ຢາກເຫັນຮູບຫຼໍ່ຂອງວິລະຊົນ ສີທອງ ປະດິດສະຖານທີ່ນະຄອນຫຼວງວຽງຈັນ. ຢ່າງໜ້ອຍ ເວລາມີສັນຕິພາບແລ້ວ ກໍຢາກໃຫ້ເພິ່ນປາກົດຕົວໃນສວນສາທາລະນະລຳແຍງ ທັງຍິ້ມພາກພູມໃຈກັບຄວາມສຸກຂອງເພື່ອນຮ່ວມຊາດ. ໃນ ນະ ທີ່ນີ້ ຂໍສະແດງຄວາມຮູ້ບຸນຄຸນຢ່າງສູງສົ່ງມາຍັງພັກລັດ ທີ່ໄດ້ມີແຈ້ງການເລກທີ 234/ຫສພ ລົງວັນທີ 28 ພຶດສະພາປີນີ້ ຈາກຫ້ອງວ່າການສູນກາງພັກ ອະນຸຍາດບ່ອນປະດິດສະຖານຮູບຫຼໍ່ຂອງວິລະຊົນ ສີທອງ ທີ່ນະຄອນຫຼວງວຽງຈັນ. ຫວັງວ່າພໍ່ແມ່ປະຊາຊົນ ແລະ ບັນດາທ່ານຜູ້ນຳ ຈະຊ່ວຍໃຫ້ຄວາມຫວັງນ້ອຍໆຂອງຂ້າພະເຈົ້ານີ້ປາກົດເປັນຈິງເທີ້ນ. ສາທຸ. ຫວັງວ່າຈິດໃຈຮັກຊາດ, ວີລະກຳຕໍ່ສູ້ຂອງວິລະຊົນ ສີທອງ ຄົງຈະຍັງຝັງເລິກໃນດວງໃຈຂອງຊາວລາວທຸກຄົນ ແລະ ເປັນກຳລັງແຮງກຳລັງໃຈໃນການປົກປ້ອງ, ສ້າງສາ, ພັດທະນາປະເທດຊາດທີ່ແສນຮັກຂອງພວກເຮົາຕະຫຼອດໄປ. ຂໍຂອບໃຈ, ນາງປະທຸມມາ ນາງໄມ້ ວິລະຊົນ ສີທອງ.